ທຸກຄົນ ຖືກໝ້ອງໄດ໋ ຊີ້ນໝີນີ້. ໂອ້ ມັນຖືກໝ້ອງ ອັນນີ້ຈະເປັນລູກມັນທຸກຄົນ. ໂຕບັກໃຫຍ່ໜຶ່ງ ຍັງເປັນເດ້ທຸກຄົນນີ້. ໂອ້ ເລື່ອຍໆໆໆຢູ່. ເປິຄັກອີ່ຫຼີທຸກຄົນເອີຍ. ລອບສຸດທ້າຍນີ້ກໍຄືເຮົາມາສົ່ງໃຫ້ແມ່ທັບກຸ້ງກັບພານໄໝເພິ່ນພຸ້ນແຫຼະ ໃຫ້ເພິ່ນຖືເມືອທັບພຸ້ນແຫຼະທຸກຄົນ ເພາະວ່າທາງເຮົາກໍຍັງຢຳບໍ່ແລ້ວເທື່ອນະ. ມີແຕ່ວ່າຜູ້ໃດເມື່ອຍແລ້ວກໍປ່ຽນກັນແຫຼະທຸກຄົນເອີຍ. ມັນເປັນໄປແລ້ວຊິເຮັດຈັ່ງໃດ? ອັນນີ້ຍັງດີໄດ໋ ໄມ້ຊ່ຳນີ້ ຄັນໄມ້ຊ່ຳກະຖັງນີ້ຈັກຊິເຮັດຈັ່ງໃດເລີຍ. ຫ້າມກັບແມ່ທັບກຸ້ງ. ໂອ້ ໝູປ່າທຸກຄົນ ລູກມັນ ພານໝ້ອງເອົາເມືອລ້ຽງ ລ້ຽງໃຫ້ມັນໃຫຍ່ເດີຈັນເດີ. ໂອເຄ ໄດ້ເປັນຄູ່ເລີຍເດ້ທຸກຄົນເອີຍ. ອັນນີ້ຄືໝູເຖິກໝູຊອງ ບາດແລະມັນໃຫຍ່ແລ້ວ ຄ່າແອ້ວມັນນີ້ ເຂົາເຈົ້າຊຳເທື່ອໜຶ່ງນີ້ ເທື່ອລະລ້ານເລີຍໃດ໋. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາກັບອີ່ພໍ່ຊິໄດ້ຢຳມອງທຸກຄົນ ເພາະວ່າມື້ນີ້ເຮົາຊິໄດ້ຍ້າຍສະຖານທີ່ ຫຼືວ່າຍ້າຍທັບຈາກລຳເຊນວນເລີຍທຸກຄົນເອີຍ. ໄປລຸ້ນນຳກັນວ່າຊິໝານຫຼືບໍ່ໝານນະ. ວ່າຊິຢຳແຕ່ມື້ຄືນນີ້ທຸກຄົນ ລົງມາແລ້ວທາງພໍ່ເພິ່ນກະເພຍ ເພິ່ນວ່າພັກຜ່ອນກ່ອນເລັກນ້ອຍ ກະເລີຍວ່າຕື່ນຕອນເຊົ້າມາສະຫວ່າງສະໄຫວ ແລ້ວກະຊິເອົາລົງໄປຢາມ. ໄປທຸກຄົນ ຢູ່ລຳເຊນວນ ບັນຍາກາດຍາມເຊົ້າໆນະ. ຮຽບຮ້ອຍທຸກຄົນ ແມງງາວ ຊີ້ນໝີທຸກຄົນເອີຍ. ໂຕບໍ່ໃຫຍ່ປານໃດດອກ ປະມານຊ່ຳນ້ຳພ້າ ຄັນຊິກວ່າກໍກວ່າໜ້ອຍໜຶ່ງທຸກຄົນ. ແມງງາວມັນລົງມາຖືກໝ້ອງ ກາງຄືນມັນກະລ່ອງບໍ່ພໍ ຖືກແຕ່ມື້ຄືນນີ້ ແຕ່ວ່າບໍ່ຕາຍນະທຸກຄົນ. ກ່ຽວພັນຄັກ. ໂອ້ ທຸກຄົນ ຖືກໝ້ອງໄດ໋ຊີ້ນໝີນີ້. ໂອ້ ມັນຖືກໝ້ອງ ອັນນີ້ຈະເປັນລູກມັນທຸກຄົນ. ໂຕບັກໃຫຍ່ໜຶ່ງ ຍັງເປັນເດ້ທຸກຄົນນີ້. ໂອ້ ເລື່ອຍໆໆໆຢູ່. ຍາວເຕີບເດ້ນີ້ ປະມານວາໜຶ່ງ. ດັງນີ້ຢາກຄືແດ່ໄດ໋ທຸກຄົນ ເພາະເພິ່ນວ່າເຫັນເປິຫຼາຍຢູ່ດັງນີ້. ດັງນີ້ຢາກກວ່າແຕ່ລະດັງ ແຕ່ຍັງບໍ່ຮູ້ ເຮົາຍັງທັນໄດ້ຢາມໝົດ. ແຕ່ເກົ່າຢູ່ເທິງກະເປິພໍແລ້ວເດ້ທຸກຄົນ. ອັນນີ້ຈະເປັນວັງພົດຢູ່ທີ່ລຳເຊນວນທຸກຄົນ. ແມ່ນ້ຳແຫ່ງນີ້ຄືໃຫຍ່ທີ່ສຸດໃນບັນດາເຊນວນ. ເອົາ ທຸກຄົນ ດັງນີ້ກໍຖືວ່າເປິເຊີບພໍສົມຄວນທຸກຄົນເອີຍ. ບ່າວສັນຍາກັບອີ່ພໍ່ກຳລັງຈາກຢາມດັງປະມານວ່າເຄິ່ງ ເຄິ່ງທຸກຄົນ. ກະຊິໄປສົ່ງໃຫ້ເຂົາເຈົ້າກ່ອນທຸກຄົນ ໄປສົ່ງໃຫ້ແມ່ທັບກຸ້ງ ແລ້ວກະທັງພານໄໝເພິ່ນ ທັງພານມອງ ພໍໄດ້ໃຫ້ເຂົາເຈົ້າປິດກ່ອນ ພໍ່ໃຫຍ່ຈ່ອຍນະ. ຄັນວ່າເຮົາຊິຖ້າຢາມບາດດຽວນີ້ ຈົນກວ່າສຳເລັດເສັດສິ້ນນີ້ ໃນວັງພົດນີ້ທຸກຄົນ ເພື່ອຊິໄດ້ກັບບ້ານກັບຊ່ອງ ແລ້ວກະພໍດີທ່ຽງເພນທຸກຄົນເອີຍ. ນັ້ນແຫຼະ ຈັ່ງວ່າແບ່ງເວລົມເວລາໃຫ້ເຂົາເຈົ້າໄປປົດນຳ. ເຮົາຊິມາສົ່ງໃຫ້ເຂົາເຈົ້າໃນນີ້ແຫຼະທຸກຄົນ ໃນໂງ່ນຫີນນີ້ແຫຼະ ໃຫ້ເຂົາເຈົ້າເອົາເມືອກ່ອນນະ. ດັງລວມທັງໝົດນີ້ກໍປະມານ 20 ປາຍດັງທຸກຄົນ ແຕ່ວ່າເຮົາຢາມມາແລ້ວນີ້ປະມານ 10 ປາຍຫົວນະ ກໍເລີຍວ່າໃຫ້ເພິ່ນເມືອປົດກ່ອນ. ເບິ່ງດູ ຍາວປານໃດຊີ້ນໝີຫະ? ໂອ້ຍ ວ່າລອງເບິ່ງດູ. ຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວຊີ້ນໝີທຸກຄົນເອີຍ. ເອົາໄປໃຫ້ແມ່ທັບກຸ້ງ. ເຮີ້ຍ ເຮີ້ຍ ໄດ້ແລ້ວບໍ່? ມາເດີ ມາເອົາແມງອັນນີ້ນະ. ຕາຍແລ້ວບໍ່ນີ້? ຕາຍແລ້ວ. ໂອ້ ທຸກຄົນເອີຍ ຄັ້ງແລກເດ້ນີ້. ໂອ້ໂທ້ ເປິຄັກອີ່ຫຼີທຸກຄົນເອີຍ. ຮອບສຸດທ້າຍນີ້ກໍຄືເຮົາມາສົ່ງໃຫ້ແມ່ທັບກົງກັບພານໄໝເພິ່ນພຸ້ນແຫຼະ ໃຫ້ເພິ່ນຖືເມືອທັບພຸ້ນແຫຼະທຸກຄົນ ເພາະວ່າທາງເຮົາກໍຍັງຢາມບໍ່ແລ້ວເທື່ອນະ. ຄັນເຮົາຊິຢາມຈົນແລ້ວນີ້ ເຮົາຊິກັບມານີ້ ມັນກໍຊິເມືອກໍມັນເພນທຸກຄົນເອີຍ. ກໍເລີຍວ່າ ເອົ້າ ແບ່ງໃຫ້ເພິ່ນຖືເມືອປົດຢູ່ທັບພຸ້ນແຫຼະທຸກຄົນ. ຫຼັງສຸດທ້າຍທຸກຄົນເອີຍ ກໍເປິແດ່ໄດ໋ຫຼັງນີ້ ກໍມີແຕ່ວ່າຊິກັບທັບທຸກຄົນ ກັບທັບ ຊິເອົາມອງໄປໄວ້ໃຫ້ເຂົາເຈົ້າປົດ ໃຫ້ພານມອງ ແລ້ວກໍພານໄໝປົດທຸກຄົນ. ແລ້ວກໍບ່າວສັນຍາກັບອີ່ພໍ່ກໍຊິໄດ້ໄປຫາເຊື່ອງເຮືອ ເຊື່ອງແພໄວ້ ຫຼັງຈາກນັ້ນກໍຊິໄດ້ກັບບ້ານທຸກຄົນ. ເອົ້າ ຮອດທີ່ພັກແກ້ງລະປີດແລ້ວທຸກຄົນ. ກະກຽມ ກະກຽມ ພໍ່ໃຫຍ່ຈ່ອຍ ເມືອ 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 ບາດນີ້. ອັນນີ້ປູປານານ້ຳທີ່ເຮົາຫາມາໄດ້ນະທຸກຄົນ ກໍຄືຖັງໜຶ່ງນີ້ພໍດີເຕັມກັບນີ້ນະ ເຫຼືອ ມີແຕ່ວ່າພຸ້ນແຫຼະ ຊິຖືຂຶ້ນເທິງພຸ້ນແຫຼະ. ລົດໄຖເຮົາຈອດຢູ່ເທິງດ່ານນະທຸກຄົນ. ຫຼັງຈາກນັ້ນກໍຊິໄດ້ກັບບ້ານເລີຍມື້ນີ້. ໄປທຸກຄົນ ກັບບ້ານກ່ອນບາດນີ້ ກັບຈາກລຳເຊນວນທຸກຄົນ. ຄິດວ່າຊິໄດ້ຢູ່ຖຽງນານ້ອຍໄດ໋ມື້ນີ້ ທາງທີມງານວ່າບໍ່ຢູ່ ວ່າກັບເລີຍທຸກຄົນເອີຍ ກໍເລີຍວ່າເດີນທາງກັບກ່ອນນະ. ຍ່າງພານກົງຍ່າງ. ເອົາ ກັບບ້ານແລ້ວທຸກຄົນບາດນີ້. ທາງທີມງານກໍຢູ່ທ່າຢູ່ເທິງພຸ້ນ ທັງພານຮຽງ ແລ້ວກໍບ່າວໂຕ້ ພານປ່າທຸກຄົນເອີຍ. ເມື່ອຍ. ຈຸກຮູ ເມື່ອຍບໍ່? ເມື່ອຍບໍ່? ເມື່ອຍ. ພໍ່ໃຫຍ່ຈ່ອຍກໍເມື່ອຍ ບ່າວສັນຍາກໍເມື່ອຍທຸກຄົນ. ຕື່ນຈຸກຮູນີ້ກໍພໍແຮງເນາະ ພໍ່ໃຫຍ່ຈ່ອຍເນາະ. ເວົ້າຄ່ອຍລາວບໍ່ໄດ້ຍິນເດ້ທຸກຄົນ ຕ້ອງໄດ້ເວົ້າແຮງໆ ແລ້ວກໍຮ້ອງໃສ່. ແມ່ນບໍ່ແມ່ທັບກົງ? ແມ່ນ. ຮອດລົດໄຖໄວ້ເຄື່ອງແລ້ວທຸກຄົນເອີຍ. ມີແຕ່ວ່າຊິຄ່ອຍຍ່າງຖ້າຕາມຫົນທາງ ເພາະວ່າທີມງານເຮົາກໍຍັງຢູ່ລຸ່ມກໍມີຢູ່ ເຂົາເຈົ້າຊິຂຶ້ນມາຮອດໝົດແຫຼະ. ເພາະວ່າຊິໄປຮັບພໍ່ໃຫຍ່ຈ່ອຍ ລາວກໍຂຶ້ນມາຮອດແຫຼະ ກໍເລີຍຍ່າງກ່ອນທຸກຄົນເອີຍ. ເອົາ ມາຮອດບ່ອນຄົວບັກເວີຄືນນີ້ແຫຼະທຸກຄົນ. ອັນນີ້ຈະເປັນປູປານານ້ຳທີ່ທີມງານຄົນຫາກິນຫາມາໄດ້ທຸກຄົນ ກໍຄືໜຶ່ງທໍ່ ສອງທໍ່. ອັນນີ້ຈະເປັນເນື້ອທຸກຄົນ ເນື້ອທຸກຢ່າງເລີຍ. ນີ້ມີແລ່ນ ມີເນື້ອບັກເວີ ແລ້ວກໍທຸກຢ່າງນະ ກໍຄືຢູ່ໃນກະທໍ່ນີ້ທໍ່ດຽວທຸກຄົນ. ໄປ ບາດນີ້ມີແຕ່ວ່າເກັບເຄື່ອງເກັບຂອງ ຫຼືວ່າມັດສະບຽງອາຫານ ຫຼັງຈາກນັ້ນເຮົາກໍຊິໄດ້ເດີນທາງກ່ອນທຸກຄົນເອີຍ. ພຸ້ນແຫຼະ ມຸ່ງໜ້າເມືອບ້ານພຸ້ນແຫຼະມື້ນີ້. ໄປທຸກຄົນ ເດີນທາງກ່ອນ ບາດນີ້ຍ່າງເອົານີ້ນະ ເພາະວ່າເຂົາຈະຂຶ້ນລົດໝົດນີ້ ມັນກະເຕັມທຸກຄົນ ກະຊິຍ່າງກັບເຂົາພໍ່ໃຫຍ່ຈ່ອຍ ພໍ່ໃຫຍ່ຈ່ອຍຍ່າງກ່ອນແຫຼະທຸກຄົນ. ມາຮອດຖຽງພໍ່ໃຫຍ່ເຊົາແລ້ວທຸກຄົນ. ໂອ້ຍ ແດດຂະໜາດ. ພານປ່າກໍຢູ່ນີ້ບໍ່? ພານປ່າບໍ່? ພານປ່ານີ້ບໍ່? ຫາກໍບໍ່ເປີດຮອດບໍ່? ບໍ່ໄດ້ເປີດ. ແນວນັ້ນແຫຼະມັນຄັກ ປັບໝາກສິບ. ວ່າຊິບໍ່ເປີດນະບໍ່? ຄິດວ່າຈະໄດ້ໝູ່ກໍມາຢູ່ແລ້ວ. ເອີ ກໍມາ ກໍຢາກໃຫ້ໄປຄົວໝູນຳກັນ. ໂອ້ ໃຜໝານເຮີ້ຍ? ພານຮຽງ. ເພິ່ນໝານບໍ່? ໂອ້ຍ ເມື່ອຍເດ້. ເພິ່ນໝານຢູ່ໃສ? ໝານໃນຕົ້ນໝາກປາງ. ໝາກປາງທາງຂຶ້ນຫາ? ແມ່ນ. ໂຕເພິ່ນຍິງວານນີ້ຫາ? ເອີ. ນອນລະເນາະ. ແມ່ນ ມັນລົ້ມບໍ່ຫາ? ລົ້ມ ກໍເວົ້າຫາ ກໍບໍ່ອັນນັ້ນເອີ້ນ ກໍເມື່ອຍເອີ້ນ. ໂອ້ ເປັນຈັ່ງໃດ ພໍ້ຫຍັງແຫຼະເຈົ້າ? ຖຽງພໍ່ໃຫຍ່ກະເຊົາທຸກຄົນ ລາວມາເອົານ້ຳຂີ້ຍາງ ນີ້ຄືຂີ້ຍາງຕຳປ່າຕຳດອນນີ້ນະ ເພິ່ນເຮັດຂີ້ຍາງຂາຍທຸກຄົນເອີຍ. ເພິ່ນວ່າກຳລັງໄດ້ເກົ້າຕຸກ ເພິ່ນວ່າ ຕຸກໜຶ່ງນີ້ກະປະມານຈັກແສນ ຕຸກໜຶ່ງນີ້ເຮົາຂາຍ? 450,000. ຕຸກໜຶ່ງ 450,000 ທຸກຄົນ ເກົ້າຕຸກກະໄດ້ຫຼາຍເຕີບ. ກະຄືວ່າແຫຼະ ເຂົາເຈົ້າຢູ່ບ້ານກະບໍ່ມີແນວເຮັດທຸກຄົນ ກະຈຳເປັນຕ້ອງໄດ້ຂຶ້ນພູຂຶ້ນຜາ ຫາໃຊ້ຊີວິດຕາມພູຕາມດອຍ ພໍໄດ້ເງິນໄດ້ຄຳ ພໍໄດ້ໃຊ້. ໂອ້ ໝູປ່າທຸກຄົນ ລູກມັນ ພັນມອງເອົາເມືອລ້ຽງ ລ້ຽງໃຫ້ມັນໃຫຍ່ເດີຈັນເດີ. ໂອເຄ ໄດ້ເປັນຄູ່ເລີຍເດ້ທຸກຄົນເອີຍ. ອັນນີ້ຄືໝູເຖິກໝູຊອງ ບາດແລະມັນໃຫຍ່ແລ້ວ ຂາແອ້ວມັນນີ້ ເຂົາເຈົ້າຊຳເທື່ອໜຶ່ງນີ້ ເທື່ອລະລ້ານເລີຍໃດ໋. ລາວໄປເອົາອັນເຄື່ອງລາວ ຢູ່ຖຽງນາລາວ. ຄັກແລ້ວທຸກຄົນ ບາດນີ້ ປ່ອຍໃຫ້ມັນຍ່າງຫຼິ້ນກ່ອນ ປ່ອຍໃຫ້ມັນຍ່າງຫຼິ້ນ. ໂອ້ ຄັກອີ່ຫຼີ ງາມໝົດ ສ່ຳນີ້ແຫຼະງາມ ລູກໝູປ່າ ຫາຍາກໄດ໋ ຍາມນີ້ນີ້ຢາກຫຼາຍທຸກຄົນ ເພາະວ່າຍາມນີ້ອັນ ມັນອອກລູກຫຼາຍຊ່ວງນີ້. ງານເຂົ້າແລ້ວທຸກຄົນເອີຍ ລົດມາຄາຕົ້ນໄມ້ລົ້ມທັບ ລົ້ມທັບທາງ. ຊິຊີນໄມ້ນີ້ກໍພໍແຮງເຕີບ ນີ້ເລີຍ. ມີແຕ່ວ່າຜູ້ໃດເມື່ອຍແລ້ວກໍປ່ຽນກັນແຫຼະທຸກຄົນເອີຍ ມັນເປັນໄປແລ້ວຊິເຮັດຈັ່ງໃດ. ອັນນີ້ຍັງດີໄດ໋ ໄມ້ສ່ຳນີ້ ຄັນໄມ້ສ່ຳກະຖັງນີ້ ຈັກຊິເຮັດຈັ່ງໃດເລີຍ. ຫ້າມກັບໄປທັບກົງ. ຍ່າງເອົາທຸກຄົນ ເມື່ອຍ ຂີ່ລົດກໍບໍ່ໄຫວ ໄມ້ມັນຫຼາຍ ມັນກະແທກໄປກະແທກມາຢູ່ທຸກຄົນ. ຍ່າງດີກວ່າ ບ່າວສັນຍາເລີຍໄດ້ຍ່າງຄົນດຽວທຸກຄົນ. ແຕ່ວ່າທາງຫຼັງພຸ້ນ ໄຄພໍ່ ແລ້ວກໍເຂົາບໍ່ໃຫຍ່ຈ່ອຍ ຍັງໄກຢູ່ທຸກຄົນ. ເຮົາລົງລົດປະມານວ່າເລີຍດ່ານໝິ່ນທຸກຄົນ ຫຼັງຈາກນັ້ນເຮົາກໍໄດ້ຍ່າງເອົາເລີຍນະ. ມາຮອດຫຼັງພູແລ້ວທຸກຄົນ ມາຮອດລົດບ່າວສັນຍາແລ້ວນະ. ໂອ້ຍ ລົດຈັກນີ້ກໍຈັກເປັນໄດ໋ທຸກຄົນເອີຍ ຢູ່ໃນນີ້ເປັນເດືອນເປັນປີແລ້ວນະ. ເບິ່ງນ້ຳມົກນ້ຳມັນເຮົາກ່ອນ ນ້ຳມັນແພງ ນ້ຳມັນໝົດແລ້ວບໍ່ຈັກ. ໂອ້ ຍັງຢູ່ເຮີ້ຍ ຍັງຢູ່. ເອົາ ຢູ່ນີ້ເດີລູກຫຼານເດີ ພຸ້ນແຫຼະ ຫຼັງສົງການຈັ່ງພໍ່ຊິຂຶ້ນມາໃໝ່ ຊິຂຶ້ນມາຫາເພິ່ນຄືເກົ່າທຸກຄົນ ຫຼັງສົງການພຸ້ນແຫຼະ. ມີແຕ່ວ່າເຮົາຊິຍ່າງລົງນີ້ທຸກຄົນ ລົດໄຖກະ ທາງເຂົາບ່າວໂຕ້ ບ່າວຮຽງເອົາລົງແຫຼະ ເຮົາຊິຍ່າງລົງທາງນີ້ເລີຍນະ. ໂອ້ຍ ບໍ່ໝານຫຍັງທຸກຄົນ ບ່າວສັນຍາມາລອບນີ້ ມີແຕ່ຫາປູຫາປາ ແບບເຮົາບໍ່ໄດ້ຫາເປັດຫາໄກ່ນະ ເພາະວ່າຄົນມັນຫຼາຍ ຢ້ານທຸກຄົນ. ມີແຮງແລ້ວທຸກຄົນ ຮອດດິນພຽງແລ້ວບາດນີ້ ປີນພູເຂົາລົງມາລຽບຮ້ອຍແລ້ວບາດນີ້ ມີແຕ່ວ່າຊິມຸ່ງໜ້າເຂົ້າບ້ານຄຳເຕີຍທຸກຄົນເອີຍ. ເຂົ້າໄປເຮືອນອ້າຍກິດກ່ອນ ໄປຫາກິນນ້ຳກິນໃນກ່ອນ ຈົນຢາກສະຫຼົບແຫຼະ ຫິວນ້ຳ ເພາະວ່າມັນເປັນລະດູແລ້ງທຸກຄົນ ຫາກິນຫຍັງກໍບໍ່ໄດ້ເລີຍ. ນ້ຳນີ້ແທບຈະນ້ຳລັງຮວກ ຫຼືວ່ານ້ຳດຳໆ ກໍຍັງບໍ່ມີເລີຍ ຍັງບໍ່ມີໃຫ້ອົມເລີຍແຖວນີ້. ໃກ້ຊິຮອດບ້ານໂພນສູງແລ້ວທຸກຄົນເອີຍ. ມີແຮງບໍ່ແມ່ທັບກຸ້ງ? ໄປໃດ? ໂອ້ຍ ມີແຮງ ເມື່ອຍເຕີບ ໄປຫຼາຍຄືນຫຼາຍມື້ເນາະ. ໄປໃດບ່າວໂຕ້ ຊິເມືອເລີຍບໍ່? ເມືອເລີຍ ດີໃຈແຮງ. ໂອ້ ດີໃຈແຮງເລີຍ ຊິເມືອເລີຍ. ເມືອເລີຍ. ໂອ້ ມາຮອດໂພນສູງແລ້ວບາດນີ້ ຮອດເຮືອນສັນຮຽງແລ້ວທຸກຄົນເອີຍບາດນີ້. ໂອ້ຍ ມີແຮງບາດນີ້ ມີແຮງແລ້ວບາດນີ້ ຊິໄດ້ເຊົາເມື່ອຍເຊົາມຶນແລ້ວທຸກຄົນ. ມາເລີຍ. ເປັນຈັ່ງໃດພໍ່ ເມື່ອຍບໍ່? ເມື່ອຍ ເມື່ອຍເນາະ. ຢາດີກະເພາະນີ້ກະເອົາມານຳເນາະເຈົ້າ. ມານຳ. ຂ້ອຍວ່າຊິເອົາມາ ຊຸດໜ້າຈັ່ງຂ້ອຍຊິໄປພັນຢູ່ເຊນວນເລີຍ. ອັນນີ້ຄືຢາດີກະເພາະທຸກຄົນ ແຕ່ວ່າມັນຕ້ອງມີຫຼາຍສາຍພັນມາປະສົມກັນເນາະພໍ່ເນາະ. ກະເພາະ ທ້ອງອືດ ທ້ອງເສຍ ເຈັບຫຼັງເຈັບແອວດີ ເຈັບຫຼັງເຈັບແອວດີໝົດທຸກຢ່າງເລີຍທຸກຄົນເອີຍ. ເປັນຈັ່ງໃດນີ້ຫະ? ເນຍ ຖືກໄກ່ປ່າເຕະ. ໂອ້ ໄກ່ພານທອງຖືກໄກ່ປ່າເຕະທຸກຄົນ ໂຊເລີຍ. ບໍ່ເຫັນຮຸ່ງເລີຍຂ້າງນີ້. ຕາບອດເລີຍ. ແລ້ວຈະຊິເອົາບັກໃດຊັ້ນຂຶ້ນ? ຕົວນັ້ນແຫຼະ ໄກ່ໃໝ່ ໄກ່ໃໝ່. ມັນກໍຖືກບໍ່ໄດ້ຫຼາຍເນາະນາຍພານເນາະ. ນິດດຽວໜຶ່ງ ນິດດຽວທຸກຄົນ ແຕ່ວ່າອັນ ເສຍເສັ້ນໄປເລີຍ. ມັນມີພິດມີໄພເນາະ. ເຫງົາເລີຍທຸກຄົນເອີຍ. ນີ້ ໂຕນີ້ນີ້ຄືໃຊ້ການບໍ່ໄດ້ແລ້ວ. ແມ່ນ. ຊິເອົາໄປຊຳກໍຊຳບໍ່ໄດ້. ໃຊ້ຂືດເຮັດໃໝ່ໃຫ້ມາເບິ່ງດູ. ໂອ້ຍ ງາມເລີຍ. ງາມບໍ່? ໃຊ້ມາເບິ່ງດູ. ເບິ່ງຂືດເພິ່ນກ່ອນທຸກຄົນ ວ່າຊິຂຶ້ນພູກັບເພິ່ນວັນທີ 4 ຊິໄປຫາຕໍ່ໄກ່ໂດຍສະເພາະ. ຟັງເບິ່ງທຸກຄົນ ຄັນບ່າວສັນຍາບໍ່ຢາກວຽກໃດ ຄັນຢາກວຽກກະເຮົາຊິບໍ່ໄດ້ຂຶ້ນ. ກະຄືເພິ່ນຊິເອົາໄກ່ໂຕນີ້ທຸກຄົນ ຊິໄປຕໍ່ໄກ່ໃໝ່ເພິ່ນວ່າ. ໂອ້ ອັນນີ້ບໍ່ຂືດໃໝ່ຫະ? ສະມາເຮັດສີຂາວແທ້ ໄກ່ມັນຊິເຕະຢູ່ບໍ່ນີ້ຫະ? ໂອ້ຍ ສີຂາວມັນພາງຕາ. ໄປເອົານີ້ນຳເຂົາກ່ອນ. ໂອ້ ກະດີຄືກັນ. ລາວກະເຮັດເປັນເດ້ທຸກຄົນ. ຍ້ອມສີບໍ່ໄດ້ບໍ່ ນາຍພານ ອັນນີ້ຫະ? ໄດ້ ແຕ່ເຮົາບໍ່ຢາກຍ້ອມ. ຄັນເຮົາຍ້ອມມັນຊິເປັນສີດຳ ສີດຳນີ້ມັນ ເພາະວ່າສີດຳມັນຊິເຫັນ. ຂ້ອຍສັງເກດເບິ່ງ. ຄັນສີຂາວນີ້ມັນຊິເປັນຂາວໆເລີຍ ແບບຄົນເຮົານີ້ແຫຼະ ອັນນີ້ ຄົນເຮົານີ້ໄປຕັ້ງເບິ່ງໄວ້ບ່ອນແດດໆນີ້ ເຮົາບໍ່ເຫັນມັນເດ້. ເອົາລອງເບິ່ງ ເອົາລອງເບິ່ງເນາະ. ຂ້ອຍວ່າເມື່ອນີ້ຂ້ອຍຊິສັ່ງຂືດໃໝ່ອີກອັນໜຶ່ງ. ຍັງອີກໄດ້ຢູ່ໃດ໋. ເພາະວ່າອັນຂືດໂຕໃໝ່ຫັ້ນ ມັນອ່ອນຄັກ ມັນເຕະຖືກໂລດ. ໄປ ມີແຕ່ວ່າໄປຊັ້ນເດ້ນາຍພານ ຊິກັບກ່ອນໃດ໋. ຊິກັບມື້ນີ້ບໍ່? ແມ່ນ ຊິກັບມື້ນີ້ ແຕ່ວ່າໄປຖາມບ່າວໂຕ້ກ່ອນ. ລາວວ່າຈະກັບມື້ນີ້ ຈັກຊິໄດ້ກັບຫຼືບໍ່ແຫຼະ. ເອົາ ເອົາ. ມາຮອດເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມວິດີໂອໜ້າ. ສຳລັບວິດີໂອນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.